ສະບາຍດີນ້ອງໆນັກຮຽນນັກສຶກສາໝົດທຸກຄົນ. ມື້ນີ້ອາຈານຈະມາສອນຕໍ່ແກ່ບົດຝຶກຫັດວິຊາຟີຊິກຢູ່ໃນຊັ້ນ ມ.5 ເນາະ. ສຳລັບວິຊາຟີຊິກຊັ້ນ ມ.5 ນີ້ແມ່ນຈະມາເບິ່ງຂໍ້ທີ 13 ນີ້. ຂໍ້ທີ 13 ນີ້ມັນຈະເວົ້າເຖິງວ່າ ກ້ອນຫີນໜຶ່ງນະ ເລີ່ມຕົກຈາກບ່ອນສູງນີ້ແມ່ນ 270. ຈົ່ງແບ່ງຄວາມສູງນີ້ອອກເປັນສາມສ່ວນ. ໝາຍຄວາມວ່າຄວາມສູງນີ້ເຮົາແບ່ງອອກເປັນສາມສ່ວນ ໂດຍໃຫ້ວັດຖຸຕົກຜ່ານແຕ່ລະສ່ວນເນາະ ນັ້ນໃຊ້ເວລາເທົ່າກັນ. ສະແດງວ່າແຕ່ລະສ່ວນນີ້ມັນຈະສູງເທົ່າໃດ? ເພາະວ່າເວລາເຂົາໃຫ້ມາແມ່ນເທົ່າກັນໝົດລະ. ສະນັ້ນ ມື້ນີ້ອາຈານຈະພາໄປແກ້ຄືນເນາະ ຂໍ້ທີ 13 ນີ້. ສິ່ງທີ່ເຮົາຮູ້ນີ້ ສິ່ງທີ່ເຮົາຮູ້ນີ້ມີຫຍັງແດ່? ສິ່ງທີ່ຮູ້ເນາະ ສິ່ງທີ່ຮູ້ນີ້ ສິ່ງທີ່ເຮົາຮູ້ກໍຄືລວງສູງເນາະ ລວງສູງ ອາຈານຈະໝາຍເປັນລວງສູງຂອງ OC ເນາະ OC ເທົ່າກັບ 270 ດຽວລະອາຈານຊິບອກໃຫ້ເນາະ. ແລ້ວວັນນີ້ຊອກຫາ H ຫຍັງ HA HO OA ເທົ່າກັບເທົ່າໃດ? ແລ້ວກະ HAB ເນາະ HAB HAB ເທົ່າກັບເທົ່າໃດ? ແລ້ວກະ HBC ເນາະ HBC ເທົ່າກັບເທົ່າໃດ? ເມື່ອຮູ້ວ່າ T1 ຫຼືວ່າ T ຕອນ OC ນີ້ເທົ່າກັບ T ຢູ່ໃນຕອນ OA ແລ້ວກະເທົ່າກັບ T ຢູ່ຕອນ AB ແລ້ວກະເທົ່າກັບ T ຢູ່ຕອນ BC ຫຼືເທົ່າກັບ T ລວມນະ ເທົ່າກັບ T ລວມ ເທົ່າກັນ TOC ນີ້ກັບ T ລວມນີ້ແມ່ນໂຕດຽວກັນນະ. ສະນັ້ນ ຕອນນີ້ອາຈານຈະເອົາຮູບມາໄວ້ກ່ອນນະ ຮູບແມ່ນໂຕນີ້ ສຳລັບຮູບນີ້ແມ່ນຮູບທີ່ມັນຈະແກ້ລັກສະນະຄືກັນເລີຍ. ອາຈານຈະປັບໃຫ້ມັນແຫ້ງແຈ້ງໆເນາະ ແຫ້ງແຈ້ງແລ້ວເນາະ. ບາດນີ້ ໃສ່ທາງຫຼັງນີ້ກໍໄດ້ ຫຼືໃສ່ທາງໜ້າກໍໄດ້ເນາະ ໄດ້ຄືກັນກັບ ຄືກັນໝົດເລີຍ. ແລ້ວບາດນີ້ ເຮົາມາເບິ່ງ T ເນາະ HO ຫາ C ນີ້ແມ່ນເທົ່າກັບ 270 ແລ້ວບາດນີ້ເຮົາຊອກຫາເນຍ TOA ແລ້ວກໍ TO ໄປຫາ A ມາຫາ B ເນາະ ແລ້ວກໍ B ມາຫາ C ມັນຈະມີສາມຕອນ ຕອນທີໜຶ່ງ ຕອນທີສອງ ຕອນທີສາມ ນີ້ສາມຕອນນີ້ ມັນຈະສູງທໍ່ກັນບໍ່ ຫຼືວ່າແຕກຕ່າງກັນເນາະ. ສະນັ້ນເຮົາຕ້ອງໄປເບິ່ງ ໂອ້ ຮູບໂຕນີ້ມັນຈະບໍ່ປານໃດເນາະ ຮູບນະ ມັນຈະບໍ່ ທຳມະດານີ້ແມ່ນ ໂຕນີ້ຢູ່ເທິງໜ້ອຍໜຶ່ງ. ຍ້ອນຫຍັງອາຈານຈຶ່ງເອົາມາໃສ່ແບບນີ້ເລີຍ? ເພາະວ່າເວລາເຮົາຊອກຫາເດີ ມັນຈະແຕກຕ່າງກັນນະ. ຮູບໂຕນີ້ກໍໄດ້ ໄດ້ແບບນີ້ກໍໄດ້ຄືກັນ. ແລ້ວບາດນີ້ອາຈານຈະມາໃສ່ ເຮົາຈະຊອກຕອນ OA ກ່ອນເນາະ OA OA ເນາະ OA ເຮົາມີ ເຮົາມີຄືແນວໃດ? ເຮົາມີຫຍັງແດ່ຕອນ OA? ຕອນ OA ນີ້ແມ່ນເຮົານຳໃຊ້ H ເຮົາໃຊ້ HOA ເນາະ HOA ນີ້ເທົ່າກັບເທົ່າໃດ? V0 ເນາະ V0 V0 ນີ້ມັນຈະແມ່ນຢູ່ຈຸດ O ເນາະ V0 ຕົວນີ້ເນາະ ແລ້ວກໍຄູນໃຫ້ T ແລ້ວມາບວກໃຫ້ໜຶ່ງສ່ວນສອງ ໜຶ່ງສ່ວນສອງ GT ກຳລັງສອງ GT ກຳລັງສອງ ແຕ່ T ຕົວນີ້ແມ່ນ T ຫຍັງ? T ຕົວນີ້ແມ່ນ T ລຶບກ່ອນແລ້ວຈຶ່ງຂຽນໃໝ່ T ຕົວນີ້ແມ່ນ TOA ແລ້ວກໍກຳລັງສອງ ຕົວນີ້ກໍຄືກັນ ເປັນ TOA ຄືກັນ TO ມາຫາ A ເນາະ TOA ແຕ່ຢູ່ນີ້ແມ່ນ ເຊິ່ງວ່າ V0 ຕົວນີ້ V0 ນີ້ເທົ່າກັບສູນ V0 ເທົ່າສູນ ສະແດງວ່າ TOA ເນາະ ສະແດງວ່າ TOA ນີ້ແມ່ນ TOA ເທົ່າກັບ T ເທົ່າກັບ T ແຕ່ບາດນີ້ T ເຮົາບໍ່ຮູ້ ຈຳເປັນເຮົາຕ້ອງໄປຊອກຫາ T ກ່ອນ. ກ່ອນເຮົາຊິໄປຊອກຫາໄດ້ T ນີ້ແມ່ນເຮົານຳໃຊ້ H ຫຍັງ? HOC HOC ເນາະ ເທົ່າກັບເທົ່າໃດ? V0 ຄືກັນເນາະ V0 ແຕ່ V0 ນີ້ມັນຈະເທົ່າສູນລະ ແລ້ວກະຄູນ T TC TOC ນີ້ເທົ່າກັບ T ເລີຍເນາະ. ອາຈານຈະຂຽນເປັນຕົວຫຍໍ້ເລີຍແບບນີ້ເດີ ແລ້ວກະຄູນໃຫ້ GT GT T ຫຍັງ ຕົວນີ້ນະ ແມ່ນ TO OC ໂອ້ຍ ມັນຍັງກຳລັງສອງເນາະ ມັນແມ່ນ TOA TOC ເນາະ ແລ້ວກະກຳລັງສອງ ເຊິ່ງວ່າ T ຫຍັງ? TOC ນີ້ເທົ່າກັບສາມເທື່ອຂອງ T. ຍ້ອນຫຍັງມັນຈຶ່ງເທົ່າກັບສາມເທື່ອຂອງ T? ເພາະວ່າມັນຈະແບ່ງອອກເປັນສາມຕອນ ແລ້ວກະໄລຍະເວລາຕອນ OA ແລ້ວກະ AB ແລ້ວກະ BC ນີ້ເທົ່າກັນ ສະແດງວ່າ O ໄປຫາ C ນີ້ແມ່ນສາມເທື່ອຂອງ A. ແລ້ວບາດນີ້ເຮົາໄດ້ກໍຄື ຕໍ່ມານີ້ເຮົາໄດ້ແມ່ນ HA ແລ້ວກໍ V0 ເນາະ V0 ເທົ່າສູນລະ ອາຈານບໍ່ຂຽນເດີ V0 ເທົ່າສູນ ແລ້ວກໍບາດນີ້ເຮົາໄດ້ 270 ນີ້ເທົ່າກັບເທົ່າໃດ? ເທົ່າກັບໜຶ່ງສ່ວນສອງ ເອົາໜຶ່ງສ່ວນສອງມາໃສ່ກ່ອນເນາະ ເອົາໜຶ່ງສ່ວນສອງ ແລ້ວມາຄູນໃຫ້ 10 ຄູນໃຫ້ 10 ແລ້ວກໍມາຄູນຕື່ມອີກແມ່ນ ຈະມາຄູນຕໍ່ແມ່ນ ສາມ ສາມເນາະ ສາມ ສາມ ແລ້ວຂຶ້ນກຳລັງສອງ ແລ້ວເອົາເກົ້າ ແລ້ວຄູນໃຫ້ T ກຳລັງສອງ ເອົາເປັນ T ກຳລັງສອງເລີຍ ບາດນີ້ນະ ນີ້ 10 ມາຫານໃຫ້ສອງ ຍັງເຫຼືອຢູ່ຫ້າ ເອົາຫ້າຄູນໃຫ້ເກົ້າ ອອກຢູ່ 45 ສະແດງວ່າເຮົາຖອນໄດ້ T T ກຳລັງສອງນີ້ເທົ່າກັບ T ກຳລັງສອງນີ້ເທົ່າກັບເທົ່າໃດ? ເທົ່າກັບເອົາ 270 ເນີ້ຍມາຫານໃຫ້ 49 45 ພໍດີອອກຢູ່ 6 ວິນາທີ. ແລ້ວບາດນີ້ ໄດ້ເນາະ ໄດ້ຈາກຕົວເທິງ ໄດ້ເລີຍ ໄດ້ເນາະ ໄດ້ຈາກຕົວນີ້ນີ້ແຫຼະ ໄດ້ H1 HO ເນາະ HOA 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 ນີ້ເທົ່າກັບໜຶ່ງສ່ວນສອງ ເອົາມາຄູນໃຫ້ 10 ແລ້ວກໍມາຄູນໃຫ້ອີກ T ກຳລັງສອງເນາະ, T ກຳລັງສອງນີ້ເທົ່າກັບ T ລະ ສະແດງວ່າ T ກຳລັງສອງນີ້ເທົ່າກັບຫົກ ເອົາຫົກມາແທນໃສ່ ແລ້ວກໍພໍດີອອກຢູ່ ສອງຫ້າ ພໍດີອອກ 30 ນີ້ 30 ແມັດ. ໂອເຄ ເຮົາໄດ້ TOA ເທົ່າກັບ 30 ລະ. ແລ້ວບາດນີ້ເຮົາໄປຊອກຫາຢູ່ໃນຕອນຫຍັງ? ຕອນ AB ເນາະ, ໄປຊອກຢູ່ຕອນ AB ຊອກຢູ່ຕອນ AB ເດີ ຊອກຢູ່ຕອນ AB ເຮົາມີຫຍັງ? ທີນີ້ເຮົາມີຄືຕອນ AB ນີ້ ເຮົາມີເນາະ ເຮົາມີກ່ອນບາດນີ້ນະ AB ນີ້ເຮົາມີຄື H H ຫຍັງຕົວນີ້ນະ? ເຮົາມີ H HA HAB ເນາະ HO OB HOB ນີ້ເທົ່າກັບ H ຫຍັງ? HOA ມາບວກໃຫ້ H HAB ແລ້ວບາດນີ້ເຮົາຖອນເອົາ ຖອນເອົາຫຍັງ? ຖອນເອົາ HAB ຖອນເອົາ HAB HAB ນີ້ເທົ່າກັບ HOA HOB ມາລົບໃຫ້ HOA ນີ້ນະ HOA ໂອເຄ ຕົວນີ້ເຮົາໄດ້ຈາກຕົວນີ້ເນາະ ແຕ່ເຮົາບໍ່ຮູ້ HOB HO ມາຫາ B ເຮົາຊອກຫາ AB ນີ້ ຄວາມໄວຢູ່ຈຸດ A ເຮົາກໍບໍ່ຮູ້ ຄວາມໄວຢູ່ຈຸດ B ເຮົາກໍບໍ່ຮູ້ເນາະ. ສະນັ້ນເຮົາຕ້ອງເອົາ O ມາຫາ A O ມາຫາ B ນີ້ ແລ້ວກໍເທົ່າກັບ OA ບວກໃຫ້ AB ແລ້ວກໍຈຶ່ງເອົາ AB ນີ້ຖອນເອົາ AB ເນາະ. ສະນັ້ນ ຕົວນີ້ເຮົາມາໄດ້ HOB ເນາະ ແລ້ວກໍເທົ່າກັບ ຄວາມໄວທຳອິດເທົ່າສູນ ແລ້ວອາຈານບໍ່ຂຽນເນາະ ອາຈານຈະຂຽນເປັນຕົວນີ້ເລີຍ ເພື່ອງ່າຍເນາະ ເພື່ອງ່າຍໃຫ້ເຮົາ. T ນີ້ແມ່ນ T ຫຍັງ? T ຂອງ OB ກຳລັງສອງ ເຊິ່ງວ່າ T OB ເນາະ T OB ນີ້ເທົ່າກັບສອງເທື່ອຂອງ T. ຍ້ອນຫຍັງມັນຈຶ່ງເທົ່າກັບສອງເທື່ອຂອງ T? ເພາະມັນຈະມີສອງຕອນເນາະ ຕອນໜຶ່ງຄື OA ແລ້ວກໍຕອນທີສອງຄື AB ນີ້ເວລາເທົ່າກັນ ສະແດງເທົ່າກັບສອງເທື່ອຂອງ A ສອງເທື່ອຂອງ T ເນາະ. ແລ້ວບາດນີ້ເຮົາໄດ້ກໍຄື HOB ນີ້ເທົ່າກັບໜຶ່ງສ່ວນສອງ ໜຶ່ງສ່ວນສອງນີ້ຄູນໃຫ້ຫຍັງ? ຄູນໃຫ້ 10 ແລ້ວກໍເອົາມາຄູນໃຫ້ຫຍັງອີກ? ເອົາມາຄູນໃຫ້ ຖ້າຂຶ້ນກຳລັງສອງສະແດງອອກສີ່ ແລ້ວມາຄູນຕື່ມອີກແມ່ນຫົກ T ກຳລັງສອງ ບາດນີ້ນະ ເອົາ ເທົ່າກັບເທົ່າໃດ? ອັນນີ້ຫານນີ້ຍັງເຫຼືອຫ້າ ຫ້າສີ່ຊາວ ຫ້າສີ່ຊາວເນາະ ແລ້ວກໍເອົາສອງຄູນ ພໍດີອອກຢູ່ 120 ແມັດ ເອົາ 120 ແມັດ ສະແດງເຮົາໄດ້ຕົວໃດ? ໄດ້ HAB ບາດນີ້ນະ ໄດ້ HAB ໄດ້ HAB ເນາະ HAB ນີ້ເທົ່າກັບ 120 ມາລົບໃຫ້ 30 30 ແລ້ວພໍດີອອກຢູ່ 90 ຢູ່ 90 ແມັດ. ນີ້ ບາດນີ້ເຮົາໄດ້ຕອນນີ້ລະ ເຮົາໄດ້ຕອນວັດຄວາມສູງຂອງຢູ່ຈຸດ A ໄປຫາ B ເນາະ ຄວາມສູງຢູ່ຈຸດ A ມາຫາ B ລະໄດ້ຢູ່ 90 ແລ້ວບາດນີ້ຄວາມສູງຢູ່ຈຸດ B ມາຫາ C ນີ້ໄດ້ບໍ່? ອັນນີ້ງ່າຍເນາະ ຕອນນີ້ ຕອນ A ຕອນ BC ຕອນ BC ນີ້ເຮົາມີຫຍັງແດ່ຕົວນີ້? ເຮົາມີສູດຄືກັນເນາະ ເຮົາມີສູດກໍຄື H ຫຍັງ ຕົວທີ່ເຮົາຢາກໄດ້ ຕົວທີ່ເຮົາຢາກໄດ້ກໍຄື HBC ເທົ່າກັບ HOC ນີ້ມາລົບໃຫ້ HOB BC ເທົ່າກັບ HOC ນີ້ມາລົບໃຫ້ HOB HOB ເນາະ ເທົ່າກັບເທົ່າໃດ? ນີ້ເອົາ 270 ນີ້ມາລົບໃຫ້ 120 ແລ້ວພໍດີອອກຢູ່ 150 ແມັດນີ້ ໄດ້ລະ. ບາດນີ້ນະ ເອົາ 150 ແມັດນີ້ມາບວກກັບ 90 ແລ້ວກໍມາບວກໃຫ້ 30 ອອກບໍ່ ເທົ່າກັບຕົວເທິງນີ້ບໍ່ ເທົ່າກັບ 270 ບໍ່? ເອົາ 150 ນີ້ມາບວກໃຫ້ 120 ນີ້ ພໍດີອອກຢູ່ 205 ກໍສອງ ບໍ່ແມ່ນ 90 ເນາະ ມາບວກ 90 ນີ້ ພໍດີອອກຢູ່ 240 ແລະ 240 ມາບວກໃຫ້ 30 ພໍດີອອກເລີຍ 270 ຕົວນີ້ເນາະ ພໍດີອອກຖືກເປະ ເປະກັບຕົວນີ້ເລີຍ. ເອົາຕົວນີ້ບວກກັບຕົວນີ້ 90 ຕົວນີ້ ແລ້ວກໍມາບວກໃຫ້ 150 ຕົວນີ້ ສາມຕົວນີ້ບວກເຂົ້າກັນແລ້ວ ພໍດີອອກຢູ່ 270 ສະແດງວ່າແຕ່ລະຕອນທີ່ເຮົາແບ່ງນີ້ຖືກຕ້ອງນະ. ສະນັ້ນວິດີໂອນີ້ອາຈານຈະສອນໝົດພຽງແຕ່ເທົ່ານີ້ ແລ້ວຈະໃຫ້ພວກນ້ອງຕິດຕາມເບິ່ງວິດີໂອຕໍ່ໄປ ມັນຈະແກ້ຕໍ່ຂໍ້ 14 ນະ. ຂໍຂອບໃຈ ໃນວິດີໂອນີ້ຈົບພຽງແຕ່ສ່ຳນີ້.